ຕໍ່ບັນຫາດຣາມາດ່າວ່ານ້ອງໄມ ແລະ ນ້ອງໄມເນາະ, ຂ້າພະເຈົ້າໃນນາມ ສສ ວ່າດ້ວຍຄ່າເສຍໂອກາດເນາະ ຂໍສະເໜີໃຫ້ສະພາເນາະ ປັບປຸງດຳລັດວ່າດ້ວຍຄ່າເສຍໂອກາດເນາະ ມາດຕາການສ້າງຄວາມເສື່ອມເສຍຕໍ່ຄວາມໜ້າເຊື່ອຖື ຫຼືວ່າເຄຣດິດເນາະ ໃຫ້ກັບບຸກຄົນ ຫຼື ນິຕິບຸກຄົນ ຫຼືວ່າບໍລິສັດເນາະ ແມ່ນສາມາດດຳເນີນປະເມີນຜົນເສຍຫາຍ ແລະ ປັບໃໝບຸກຄົນດັ່ງກ່າວເນາະ ຕໍ່ໜ້າກົດໝາຍ. ຕາມຂ້າພະເຈົ້າໄດ້ໄລ່ຄ່າວໆເນາະ ຖ້າວ່າມີຄົນກວ່າເຄິ່ງປະເທດເນາະ ໄປລຸມດ່າລາວເນາະ ທັງໝົດປະມານ 7 ລ້ານຄົນ ຖ້າວ່າເຮົາດຳເນີນຄະດີໄດ້ເນາະ ປັບໃໝໄດ້ປະມານ 100 ລ້ານຕໍ່ຄົນ ປະມານ 3 ລ້ານ 5 ຄົນ ກໍຈະໄດ້ 350,000 ຕື້ເນາະ. ໃນນັ້ນພະກໍມາດ່າຫຼາຍເນາະ ແຕ່ບັນຫາຄືວ່າຊິປະເມີນປັບໃໝຍຶດຊັບຂອງພະຈັ່ງໃດເນາະ. ຊັບສິນກໍເປັນຂອງວັດເນາະ ຂະໜາດເສື້ອຜ້າກໍເປັນຂອງວັດ. ຖ້າປັບປຸງມາດຕານີ້ສຳເລັດເນາະ ຄົບຖ້ວນສົມບູນ ຈະເຮັດໃຫ້ບຸກຄົນເນາະ ສ່ວນບຸກຄົນມີຄວາມຍຸຕິທຳ ແລ້ວກໍສັງຄົມມີສະຖຽນລະພາບຫຼາຍຂຶ້ນ.